ອັນນີ້ແມ່ນສວນສາທາລະນະ ຈະມີຮ້ານເຂົ້າໜົມ ຮ້ານກາເຟ ຍາມແລງເນາະ ຮ້ານເປັນປະເພດປັ່ນໝາກໄມ້ ຂາຍນ້ຳດື່ມ ປະເພດສະຕິງ ກະທິງ ກະທິງແດງ. ກັບໄປທາງນີ້ກ່ອນ. ແມ່ຄ້າພໍ່ຄ້າເຂົາເຈົ້າຊິເອົາໂຕະເອົາຕັ່ງມາກາງໄວ້ແບບນີ້ເນາະ. ພຸ້ນ ຟາກເບິ່ງຫັ້ນກໍມີພີ່ນ້ອງ. ຍ່າງເຂົ້າມາທາງນີ້ກະຖືວ່າໄຄແນ່ ເສັ້ນທາງຕົວນີ້ລົດບໍ່ຫຼາຍປານໃດ. ຢູ່ໃຈກາງເມືອງເດີນີ້ພີ່ນ້ອງ ຂ້າງໆ ບິກຊີເກົ່າ. ແຕ່ກ່ອນຂ້ອຍມາຮຽນພາສາຫວຽດກະ ທຳອິດທຳອໍກະແມ່ນຍ່າງເສັ້ນທາງນີ້ແຫຼະ ພາກັນຍ່າງທາງນີ້. ມີທັງຜູ້ສາວ ຜູ້ບ່າວ ຜູ້ເຖົ້າ ຜູ້ໜຸ່ມ ຜູ້ນ້ອຍ ມາຍ່າງອອກກຳລັງກາຍ ມາຜ່ອນຄາຍ ຫຼັງຈາກເລີກວຽກ ເລີກງານ ເລີກການ ເລີກຮ່ຳເລີກຮຽນມາ ເຂົາເຈົ້າກໍພາກັນຍ່າງເລາະອອກກຳລັງກາຍ. ໜອງນີ້ໜ້າຈະມີປານີ້. ອີກປະມານສ່ຳ 6 ໂມງປາຍ 7 ໂມງນີ້ ຄົນເຕັມເດ້ນີ້ ເຕັມທຸກໂຕະທຸກອັນນີ້ໂລດເນາະ ຈົນບໍ່ພໍ້ກັນພຸ້ນແຫຼະເນາະ ຈັກແມ່ນມາທາງໃດ.